ສະບາຍດີ. ຂ້າພະເຈົ້າເອງຊື່ ທ້າວ ວຽງໄຊ ສິດດາວົງ ມາຈາກສະໂມສອນນ້ຳທາຢູໄນເຕັດ. ກໍມີຄວາມພູມໃຈຫຼາຍເນາະ ທີ່ວ່າໂຄ້ດເພິ່ນໄດ້ຄັດເລືອກເອົາມາເປັນສ່ວນໜຶ່ງຂອງທີມຊາດເນາະ ກໍຊິເຮັດໃຫ້ເຕັມທີ່ເນາະ ເມື່ອໄດ້ຮັບໂອກາດເນາະ. ນ້ອງເອງເນາະ ມາຈາກເມືອງກາສີເນາະ ແຂວງວຽງຈັນ ກໍຮູ້ສຶກວ່າຄວາມຝັນເປັນຈິງເນາະ ກໍບໍ່ຄິດບໍ່ຝັນວ່າຄັ້ງໜຶ່ງເນາະ ເຮົາຈະໄດ້ມາຮັບໃຊ້ທີມຊາດລາວເນາະ ກໍເປັນຄວາມຮູ້ສຶກວ່າດີຫຼາຍເນາະ. ເລື່ອງຄວາມພ້ອມຂອງຕົວເອງ ຖືວ່າຮ່າງກາຍຖືວ່າ 100% ເພື່ອນຮ່ວມທີມກໍຕັ້ງໃຈທຸກຄົນເພື່ອແມັດມື້ອື່ນເນາະ. ເລື່ອງໂອກາດລົງສະໜາມກໍຄາດຫວັງເນາະ ຄາດຫວັງຮ້ອຍຫັ້ນແຫຼະ. ທຸກຄົນທີ່ມາເຂົ້າຮ່ວມກໍຢາກໄດ້ຮັບໂອກາດທີ່ຢາກລົງສະໜາມ. ກໍຢາກຝາກເຖິງນ້ອງໆເນາະ ນັກຮຽນ ຫຼືວ່າເຍົາວະຊົນລຸ້ນຫຼັງເນາະ ຫຼືລຸ້ນນ້ອງໆທີ່ວ່າຢາກໃຫ້ ໃຜມີຄວາມສາມາດ ຢາກຮັກເລື່ອງໃນການເຕະບານເນາະ ກໍຢາກໃຫ້ພັດທະນາຕົວເອງ ຮັກສາລະບຽບວິໄນຂອງຄູອາຈານທີ່ເພິ່ນສອນເນາະ. ກໍໃນເມື່ອມີໂອກາດແລ້ວກໍຕ້ອງເຮັດໃຫ້ມັນເຕັມທີ່. ເຊີນຊວນແຟນບານເນາະ ຄົນລາວເຮົາເນາະ ເຊີນມາຊົມມາເຊຍທີ່ໃນສະໜາມຫຼັກ 16 ເນາະ ວ່າທາງບ້ານເນາະ ໃຫ້ຊົມໃຫ້ເຊຍ ໃຫ້ສົ່ງກຳລັງໃຈໃຫ້ທີມຊາດລາວເຮົາເນາະ. ຂອບໃຈ.